ຊ່າງເພິ່ນບໍ່ປົບບໍ່? ນຳໄປໄດ້ ຂ້ອຍກໍໄດ້ ນຳໄປແລ້ວ ເບິ່ງຊ່າງກິນເຂົ້າ. ເຂົ້າໃນໃສນັ້ນນະ? ບໍ່ໄດ້ມີທາງເຂົ້າ. ຜູ້ ພໍກິນເຂົ້າໃນນີ້. ໂອ້ ດີ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ໄປເບິ່ງເຮືອນໜຸ່ມ. ປາໂທ້ ເພິ່ນໄດ້ອັນນີ້ແລ້ວພີ່ນ້ອງເນາະ ເພິ່ນໄດ້ເຮືອນແລ້ວພີ່ນ້ອງ. ໂອ້ ມາບັດນີ້ກໍແປກຫູແປກຕາຂຶ້ນແລ້ວ ເຮືອນໜຸ່ມໂອຍ ຖືວ່າອັນນັ້ນແຫຼະເດ້ພີ່ນ້ອງເນາະ. ປ້າ ມາບັດນີ້ມີຮອດລົດໄຖຈອດໃນເຮືອນ ເອົາແລ້ວ ໜຸ່ມໂອຢູ່ຢູ່ບໍ່ພີ່ນ້ອງ? ໃຜນີ້ນະ? ສະບາຍດີ ສະບາຍດີ. ປ້າ ໄດ້ຫຍັງມາກີ້ນີ້ນະ? ຄືເຫັນຫຍັງນະ? ໂອ້ ອຸປະກອນ ໂດຍ ອຸປະກອນໃສ່ເຮືອນເພິ່ນພີ່ນ້ອງ. ນີ້ແຫຼະທ່ານໜຸ່ມໂອຍ ປ້າ ມາບັດນີ້ເຮືອນອັນນັ້ນແຫຼະເນາະ ຄັກບໍ່? ຊິຕີລັງກາຢູ່ແລ້ວແຫຼະເນາະ. ແມ່ກໍນອນຄືເກົ່າແຫຼະ. ຢ້ານວ່າຕີລັງກາແຕ່ຜູ້ນອນນີ້ກໍຊອດບໍ່ນອນ. ແນວໃດ ຝັນດີຢູ່ບໍ່ນອນຄືນນີ້? ບໍ່ ບໍ່ຝັນອີກແລ້ວ. ຄືບໍ່ຝັນ? ເປັນແນວໃດຄືບໍ່ຝັນແນວນີ້ນະ? ຊິໄດ້ເຮືອນໃໝ່ແລ້ວບໍ່ຍອມຝັນບໍ່ແນວນີ້ນະ? ຮະ? ມັນບໍ່ແມ່ນ ຫຼືວ່າບໍ່ໄດ້ນອນເລີຍ? ຢາກນອນກໍນອນ. ຮຽກວ່າບໍ່ໄດ້ນອນເລີຍ. ໄດ້ຫຍັງກິນເຂົ້າກິນນ້ຳມື້ນີ້ນະ? ກິນເຂົ້າປຸ້ນ. ກິນເຂົ້າປຸ້ນ. ເອົາມາແຕ່ໃສເຂົ້າປຸ້ນນະ? ຊື້ເອົາ. ໝົດແລ້ວ. ໝົດແລ້ວ. ເອົາແລ້ວ ວ່າຊິມາເບິ່ງເດ້ນີ້ ກິນໝົດໄວແທ້ ໜຸ່ມໂອຍນີ້. ໄຄແຕ່ຝົນບໍ່ຕົກເນາະ. ແມ່ນ. ຖ້າຝົນຕົກນີ້ມັນກໍຊິຍາກແດ່ໜ້ອຍໜຶ່ງຫັ້ນແຫຼະພີ່ນ້ອງ ມັນປຽກມັນເປື້ອນ ເພາະວ່ານ້ຳພື້ນທີ່ມັນຍັງຕ່ຳຢູ່ເດ້ ມັນກໍຊິໄຫຼເຂົ້າມາ. ກະຄັນໄດ້ມຸງນີ້ກະ ໂອ້ ຄັກຄືໄດ໋ນີ້ເຮືອນ. ກະຊິໄດ້ກໍ່ພື້ນອີກບໍ່ນີ້ ຄິດວ່າ? ຈັກ. ຍັງບໍ່ຮູ້ບໍ່? ລາວກໍຍັງໃຫ້ຄຳຕອບບໍ່ໄດ້ພີ່ນ້ອງເນາະ ກະລໍເບິ່ງເນາະ ເປັນຈັ່ງໃດກໍໄດ້. ນີ້ກໍລໍເບິ່ງ. ຖາມເອົາລາວໃຜຈະຮູ້. ຮະ? ໃຜຈະຮູ້ ໄປຖາມເອົາລາວ. ຢາກຮູ້ໄປຖາມເອົາລາວ ເຈົ້ານີ້ບໍ່ຈັກຫຍັງເລີຍ. ເພິ່ນເຮັດໃຫ້ແນວໃດກໍເອົາເນາະ. ໂດຍ. ຂໍພຽງແຕ່ວ່າເພິ່ນເຮັດໃຫ້. ນີ້ແຫຼະ ທາງໜຶ່ງເພິ່ນກໍໄດ້ໄປທາງໃດ. ເອົ້າ ເຮັດມືໄມ້ອ່ອນແທ້. ເອົາແລ້ວ. ກິນດູ ນ້ຳເຢັນນີ້. ນ້ຳເຢັນ ອັນນີ້ນ້ຳເຢັນຕິ? ແມ່ນ. ໃສ່ນ້ຳແຂງໃນນີ້ຕິ? ມັນກໍດີແບບໜຶ່ງພີ່ນ້ອງ ກິນນອນໄປເນາະ ເຮັດໄປກິນໄປມາ ເຮັດ ນີ້ແຫຼະ ເພິ່ນຊ່າງຈັກຄົນທີ່ມາເຮັດເຮືອນນັ້ນ? ສາມ. ສາມຄົນ. ໂດຍ. ເຈົ້າກໍວ່າງກໍຈັບຊ່ອຍເພິ່ນຢູ່ເນາະ ຈັບຫັ້ນຈັບນີ້ຫັ້ນແຫຼະ ໃຫ້ມັນ ເບິ່ງ ເບິ່ງຫຍັງເນາະ ເບິ່ງໝໍ້ໝີ່ເພິ່ນ. ເອົາເລີຍ ເບິ່ງໝໍ້ໝີ່ ມັນເປັນຈັ່ງໃດໝໍ້ໝີ່ນະ? ມັນຟົດບໍ່ ຫຼືມັນບໍ່ຟົດ? ນ້ຳນອກ ໃສ່ນ້ຳອີກ. ອັນນີ້ເສົາບໍ່ນີ້ນະ? ສ່ນັອດພຸ້ນໃດ໋ ພີ່ນ້ອງເອີຍ ຈັບ ຖືວ່າຄັກແລ້ວ ມີແຕ່ນັອດທັງນັ້ນ ມັນກໍແຂງແຮງເທົ່ານັ້ນແລ້ວ ໃສ່ນັອດຈັບເອົາ. ໂອ້ຍ ໜຸ່ມໂອຍໄດ້ເຮືອນຫຼັງບັກໃຫຍ່. ອັນນີ້ບໍ່ເຮັດໃຫ້ຊ້າງກິນນະ ຫຼືວ່າຊ້າງຕົ້ມກິນເອງບໍ່? ແມ່ນ. ໃຫ້ມັນຟົດກ່ອນ ໃຫ້ມັນສຸກກ່ອນ ມັນຍັງບໍ່ສຸກ ນີ້ແຫຼະພີ່ນ້ອງເອີຍ ທັງໜຸ່ມໂອຍ ຫຍັງແຫຼະ ຫຼຽວເບິ່ງຫຍັງນະ ເພິ່ນຊື້ອຸປະກອນ ຖັງຫຍັງນີ້ ກະປຸກສີບໍ່? ແມ່ນ ກະປຸກສີ ກະປຸກສີ ພີ່ນ້ອງເອີຍ ໄປພຸ້ນເນາະ ຊື້ເປັນກະຕຸກ ອຸປະກອນ ກໍໜ້າຈະຄົບທຸກຢ່າງ ໄມ້ຮ້ອຍເລີຍເດ້ພີ່ນ້ອງເອີຍ ເນາະ. ເຮັດຫຍັງຫັ້ນນະ ຍໍຊ່າງອີກ ຮູ້ຈັກໃສ່ກະຊາມເລີຍຕິ. ໄປກິນນຳກັນເລີຍ. ເຈົ້າກໍຊິກິນນຳຕິ ວ່າຕິ ໄປກິນນຳ ບໍ່ເອົາເຂົ້າໄປກິນນຳບໍ່? ໄປກິນໄປສົດນຳ ພີ່ນ້ອງເອີຍ. ເນາະ ເພິ່ນກໍຊິໄປສົດ ໃຫ້ມັນສຸກຄັກກ່ອນ. ສຸກແລ້ວ. ຊ່າງເພິ່ນບໍ່ປົບບໍ່? ນຳໄປໄດ້ ຂ້ອຍກໍໄດ້ ນຳໄປແລ້ວ ເບິ່ງຊ່າງກິນເຂົ້າ. ເຂົ້າໃນໃສນັ້ນນະ? ບໍ່ໄດ້ມີທາງເຂົ້າ. ຜູ້ ພໍກິນເຂົ້າໃນນີ້ ໂອ້ ດີ. ແນວໃດ? ຍົກມາໃຫ້ຊ່າງຕິ ຊ່ຳວ່າຊິກິນ ຍັງບໍ່ຢາກກິນບໍ່? ໂອ້ຍ ວ່າຈະໄດ້ກິນເຂົ້າປຸ້ນກັບຫຍັງ. ນີ້ແຫຼະພີ່ນ້ອງເອີຍ. ມານັ່ງກ່ອນ ຈັກເລັກຈັກນ້ອຍ ຂຶ້ນດີໆນີ້ນະ ມັນຄືແບບນີ້ແທ້ ໄມ່ໃຊ່ກີ້ນີ້ ມັນຄືບໍ່ຄືແບບນີ້. ນອນກໍຄືຊິເຢັນເຕີບຢູ່ເນາະ ໄຄກວ່າອັນນັ້ນເນາະ ເພາະວ່າເຮົາເປີດມັນໂລ່ງເດ້ ປິດບໍ່ປານນັ້ນນອນນີ້. ປິດນັ້ນແຫຼະ. ປິດເນາະ ປິດດຶງໄປພຸ້ນ ແຕ່ວ່າເປີດຕົວນັ້ນ ເປີດບໍ່ ຫຼືປິດລົງຄືກັນ? ມຸງແລ້ວບໍ່ໄດ້ປິດ. ຢູ່ໄປກ່ອນພີ່ນ້ອງ ສາມເພິ່ນວ່າໄດ້ມຸງນີ້ ຄ່ອຍວ່າອີກທີໜຶ່ງພີ່ນ້ອງ. ກໍໄດ້ເຮືອນຫຼັງໃຫຍ່ ໄມ້ເພິ່ນກໍມີແຕ່ໂຕຄັກໆ ໄດ້ກົບໝົດທຸກໂຕພີ່ນ້ອງເອີຍ. ປາໂທ້ ຖືວ່າຄັກແລ້ວ ເຮືອນໃຜຊິໄດ້ກົບງາມປານນີ້ ໃສ່ນັອດອີກ ແຂງກໍແຂງ. ເຮືອນເຈົ້າຜູ້ດຽວບໍ່? ບັດນີ້ກໍ ຖ້ານ້ອງນຸ່ງມາກໍຢາກຢູ່ກໍຢູ່ເນາະ ແມ່ນບໍ່? ໃຫ້ຢູ່ໄດ້ບໍ່? ຢູ່ ໂທຫາຢູ່ບໍ່ ນ້ອງສາວທີ່ວ່າຢູ່ໄທນະ ນ້ອງຕຸກ ຫຍັງນະ ນ້ອງມິກບໍ່? ໂທຢູ່. ນ້ອງມິກ ນ້ອງຫຍັງນະ ຄົນໜຶ່ງ? ມິກກັບຕິກ. ມິກກັບຕິກ. ໂດຍ. ໄດ້ຄຸຍກັນຢູ່ເນາະ ກັບເພິ່ນກໍໄດ້. ເພິ່ນບໍ່ໄດ້ເວົ້າວ່າຢາກມາບໍ່? ຍັງເປີດເທີມຢູ່ຕິ ປິດເທີມບໍ່ເພິ່ນຊິມາ. ຈົ້າເຄີຍໄປຈັກເທື່ອ ໄປຫາເພິ່ນ? ບໍ່ເຄີຍເລີຍ. ແຕ່ວ່າເຈົ້າກັບນ້ອງນ້ອຍນີ້ກະເຄີຍສະໜິດກັນຢູ່ບໍ່ ຫຼືວ່າແບບເຮົາບໍ່ຄ່ອຍສະໜິດປານໃດ? ສະໜິດຫັ້ນແຫຼະ. ເຂົາກໍຮູ້ຈັກຢູ່ເນາະວ່າເຈົ້າເປັນອ້າຍຫຍັງຊັ້ນຫຍັງຊີ້. ແມ່ນ. ໃຊ່ ໄດ້ຍິນຂ່າວຄືວ່ານ້ອງຕຸກຢາກເມືອບໍ່ມື້ນັ້ນ? ຈັກແລ້ວນີ້ກໍຮູ້ກໍແບບບໍ່ຮູ້ແຕ່ຕົ້ນເນາະ. ອໍ ໄດ້ຍິນເຂົາເຈົ້າເວົ້າຢູ່ແບບໆນີ້ກໍ ເຈົ້າບໍ່ຄ່ອຍສົນໃຈບໍ່? ແມ່ນ. ວ່ານ້ອງຕຸກໄຫ້ຢ່າງຊັ້ນຢ່າງຊີ້ວ່າ ສອງສາມມື້ ຕອນນີ້ເພິ່ນກໍຢ່າແລ້ວຫັ້ນນາ ແມ່ນບໍ່? ໄຫ້ອີ່ຫຼີບໍ່ຊະ ເລື່ອງໄຫ້ນີ້ ເຈົ້າໄດ້ຍິນ? ເອົ້າ ແປວ່າເຈົ້າບໍ່ໄດ້ຢູ່. ແປວ່າເຮົາບໍ່ຄ່ອຍໄດ້ຢູ່ນີ້ເນາະ ເຮົາກໍເລີຍບໍ່ຮູ້ ແປວ່າເຮົາມາແລ້ວ ເຂົາບັດເຊົາແບບນີ້ເນາະ. ແລ້ວເຮົາກໍເລີຍບໍ່ຮູ້ ບໍ່ເຂົ້າໃຈວ່າເພິ່ນໄຫ້ອີ່ຫຼີ ຫຼືບໍ່ໄດ້ໄຫ້. ແຕ່ເພິ່ນກໍເຄີຍເວົ້າຢູ່ວ່າເພິ່ນກໍຢາກເມືອຢູ່ ຕອນນັ້ນໄປສຳພາດເພິ່ນ ເພິ່ນກໍວ່າຢາກເມືອ ແຕ່ວ່າເພິ່ນກໍ ດຽວນີ້ເພິ່ນອາດຊິຢ່າແລ້ວ ຢ່າ ກໍຄົນອັນນັ້ນເນາະ ກໍຍັງຄິດຢູ່ດອກເລັກໆນ້ອຍໆ. ມື້ນັ້ນພໍ່ຈະມາບໍ່? ມື້ທີ່ວ່ານ້ອງຕຸກຢາກເມືອໄປຊັ້ນເນາະ ຂ້ອຍໄດ້ຍິນແວ່ວໆເນາະ ຂ້ອຍເຫັນໃນຄລິບນີ້ແຫຼະ ແມ່ນບໍ່? ອໍ ມາບອກລູກລາວເນາະ. ນັ້ນແຫຼະ ລາວກະໄປເຮັດວຽກບໍ່ ຄຸມື້ນີ້? ແມ່ນ ເພິ່ນໄປເຮັດວຽກ. ໄປເຮັດຢູ່ໃສນະ? ຢູ່ໂນນສັນ. ໄປເຮັດຢູ່ໂນນສັນ ມາເພິ່ນກໍບໍ່ໄດ້ຢູ່ບໍ່ໄດ້ເຊົາ ເພິ່ນໄປນຳຄອບຄົວເພິ່ນຫັ້ນແຫຼະເນາະ ຄືວ່ານັ້ນ ເຈົ້າກໍຄ່ອຍເຮັດໄປ ຫາໄປ ກິນໄປຫັ້ນແຫຼະ ມີຫຍັງກໍກິນ ແຕ່ລະມື້ແຕ່ລະວັນນີ້ກິນຫຍັງ? ເຮັດກັບເຂົ້າກິນ. ແລ້ວແຕ່ ບາງເທື່ອກໍໄປຫາເຫັດມາໄດ້ກໍແກງເຫັດ ແກງກິນເອງນະ. ຊ່ວງນີ້ບໍ່ໄດ້ໄປເຍືອງບໍ່? ແຕ່ເກົ່າຄືວ່າ ໄປແລ້ວ ດຸແທ້ຫວາ. ຄືນນີ້ກໍໄປ. ໄດ້ຫຍັງນີ້ ໄປເຍືອງແຕ່ລະເທື່ອນະ? ໄປ ຫາກໍໄປສອງເທື່ອ. ໄດ້ຫຍັງລະ? ໄດ້ເຫັດ ພໍໄດ້ແກງ. ຢ້ານວ່າໄດ້ແບບຂອງປ່າຂອງນັ້ນຂອງນີ້ຫັ້ນນະ. ໄດ້. ມີເຈົ້າໄປເນາະ. ໄປກັບໃຜສ່ວນຫຼາຍ? ໄປຜູ້ດຽວ. ບໍ່ຢ້ານບໍ່? ບໍ່ຢ້ານນັ້ນເນາະ ເຄີຍໄປຢູ່ຖິ່ນເຈົ້າຂອງ ແລ້ວຊິຢ້ານມັນກໍບໍ່ແມ່ນເທົ່ານັ້ນແລ້ວ. ບັດມາແບບນີ້ແບບວ່າຢ້ານ ແຕ່ກີ້ຍັງໄປ ຈົນເດິກຈົນດື່ນກໍຍັງໄປຕິ ດຽວນີ້ຊິຢ້ານນີ້ກໍໂພດໂພເດ້ເຮີ້ຍ. ມາຈັກໂມງລະສ່ວນຫຼາຍໄປ? ໄປມາຈັກໂມງ? ແລ້ວແຕ່ ແລ້ວແຕ່ 11 ໂມງ 12 ໂມງກໍມາ. ໄປຜ່ານແຖວນີ້ບໍ່? ໄປຜ່ານສວນອ້ອຍສວນມັນເຂົາເລີຍເນາະ. ເຂົາບໍ່ຮ້າຍບໍ່ ເຂົ້າສວນ ເຂົ້າສວນເຂົາບໍ່ ຫຼືວ່າບໍ່ໄດ້ເຂົ້າ? ກໍມີສວນເຂົາເຈົ້າຫ້າມກໍບໍ່ໄດ້ເຂົ້າ. ແບບນັ້ນເຮົາກໍບໍ່ເຂົ້າເນາະ. ແບບເຮົາບໍ່ເຄີຍເຂົ້າ ເຮົາບໍ່ສະໜິດ ເຮົາກໍບໍ່ກ້າເຂົ້າ. ແບບສວນເຮົາເຄີຍ ແບບເມື່ອກ່ອນເຮົາເຄີຍເຂົ້າ ເຄີຍຫາຢູ່ຫາກິນ ເຮົາກໍເຂົ້າໄປເນາະ ເຂົ້າໄປເຍືອງນີ້ແຫຼະ ເຮົາກໍບໍ່ໄດ້ວ່າໄປເອົາຂອງເຂົາເນາະ ແຕ່ການໄປເຍືອງ ຊ່ວງນີ້ແມງຂະໜອກແມງຂະໜູນມັນກໍບໍ່ມີແລ້ວເນາະ ບໍ່ຄືຕອນນັ້ນ. ຫາກົບຫາຂຽດ ກົບຂຽດກັບຝົນບໍ່ຕົກກໍບໍ່ໄດ້ຄືເກົ່າ. ມີພໍໄດ້ນັ້ນຢູ່ ເຍືອງໄປກາງຄືນນີ້ນະ. ກໍຝົນບໍ່ຕົກແລ້ວມັນບໍ່ ແມ່ນແລ້ວ ຝົນຕົກ ຝົນບໍ່ຕົກມັນກໍບໍ່ອອກລະ. ໂອ້ ເພິ່ນກໍຖືວ່າຢູ່ໄປ ງອມໆແງມໆຂອງລາວນະ ຢູ່ຄົນດຽວ ເຮັດກິນຫາກິນ ກໍປິດໄວ້ແບບນີ້ແຫຼະເນາະ ຄັນໄປກໍໄດ້. ກະໝູ່ຄູ່ກໍບໍ່ມີບໍ່ ມາຫຼິ້ນນຳນີ້? ຢ້ານວ່າເຂົາມາຍິນດີ ໂອ້ ໄດ້ເຮືອນໃໝ່ແທ້ ເຮີ້ຍ ຄືຄັກແທ້ ບໍ່ມີເນາະ. ອ້າວ ແຕ່ກີ້ກໍບໍ່ມີບໍ່ຊັ້ນ? ມີຢູ່ ມີ ເຂົາກໍບໍ່ໄດ້ຄ່ອຍມາບໍ່? ເຂົາບໍ່ຄ່ອຍມາຫຼິ້ນມາຫົວນຳເຮົາເນາະ ເຮົາ ເມື່ອກ່ອນເຮົາບໍ່ມີໝູ່ກໍບໍ່ໄດ້ມາຢູ່ແລ້ວ. ບັດອັນນີ້ກໍຖ້າເບິ່ງເຮືອນແລ້ວພຸ້ນແຫຼະເນາະ ຄັນວ່າໝູ່ຊິມາຫຼິ້ນມາຫົວນຳ. ຖ້າເບິ່ງ ເຮົາມີເຮືອນມີຊານ ລາງເທື່ອໝູ່ຢາກມາກໍມີເດ້. ຄືແຕ່ກີ້ເຮົາບໍ່ໄດ້ມີບ່ອນຢູ່ບ່ອນເຊົາ ໝູ່ຈັກຊິມາແນວໃດເນາະ ມາກໍຈັກຊິຢູ່ຈັ່ງໃດ. ເຮົາກໍກິນຕາມດິນ ນອນຕາມດິນ ກິນຕາມຫຍ້າຄືກັນແຕ່ກີ້ ກໍວ່າໄປເນາະ. ບັດນີ້ນອນໄປຢູ່ໄປ ມີເຮືອນມີຊານແຫຼະ ນ້ອງນຸ່ງຢາກມາກະມາ ໄປພຸ້ນກໍເຮືອນອ້າຍ ມາພີ້ກໍເຮືອນນ້ອງເນາະ. ໄປ ຢາກຢູ່ໃສກໍຢູ່ ຄັນມີບ່ອນຢູ່ບ່ອນເຊົາໃຫ້ເຮົາເນາະ. ພໍ່ແມ່ມາກໍເຮືອນໜຸ່ມໂບ ຢາກນອນກໍນອນ ຢາກຢູ່ກໍຢູ່ ແລ້ວແຕ່ເພິ່ນເນາະ. ເຮົາບໍ່ໄດ້ຮ້າຍບໍ່ໄດ້ຄຽດແລ້ວ ບໍ່ແມ່ນນີ້ ບໍ່ໃຫ້ໃຜຢູ່ ບໍ່ແມ່ນແລ້ວ ໃຜຢາກຢູ່ກໍຢູ່. ຄັນເອື້ອຍນ້ອງມານີ້ແຫຼະ ເພິ່ນກໍມາຫຼິ້ນມາຫົວ ເພິ່ນບໍ່ມີບ່ອນຢູ່ບ່ອນເຊົາກໍເພິ່ນພັກເນາະ ກໍບໍ່ເປັນຫຍັງ ມີຫຍັງກໍຫາກິນກັນຫັ້ນແຫຼະ. ເຮືອນໂຕເອງເຮັດຈັ່ງໃດຊັ້ນ ໃຜກໍເຮົາບໍ່ມີບ່ອນຢູ່ບ່ອນເຊົາ ແຕ່ກີ້ເດ້ ເຮົາບໍ່ມີກໍຍັງໄປດີ້ນລົນຫາ. ນີ້ແຫຼະພີ່ນ້ອງເອີຍ ທາງໜຸ່ມໂອຍເພິ່ນກໍໄດ້ຢູ່ທາງຝັ່ງລາວ ເມື່ອຍ. ຊີວິດເພິ່ນກະເລີ່ມຊິດີຂຶ້ນພີ່ນ້ອງ ເພາະວ່າເພິ່ນກະຊິມີຂອງຕົວເອງ ມັນກະເລີ່ມຊິດີຫັ້ນແຫຼະ ມັນກະໄຄກວ່າແຕ່ກີ້ພີ່ນ້ອງ ໄຄກວ່າແຕ່ກີ້ຫຼາຍແມ່ນບໍ່? ໄຄກວ່າແຫຼະ ມີບ່ອນຢູ່ບ່ອນເຊົາ ມີທີ່ດິນຕົວເອງ ກໍມີເຮືອນເປັນຂອງຕົວເອງ ກໍວ່າບໍ່ໄຄນີ້ ຫ້ວຍ ບໍ່ໄດ້ເດ້. ໄຄກໍໄປຊົນພຸ້ນຊົນພີ້ ຈັກໃສບ່ອນຈຸດໝາຍປາຍທາງຍັງບໍ່ມີແມ່ນລະວະ. ອັນນີ້ມີຮອດເຂົ້າໃບສຳມະໂນຄົວດ້ວຍຕົວເອງໄດ້. ເຖິງບໍ່ໄດ້ຊິໄປເຮັດໃບສຳມະໂນ ໃບບັດ ບັດນີ້ ວ່າງ ວ່າງກ່ອນຄ່ອຍໄປເນາະ ຍັງບໍ່ວ່າງ ຄັນບໍ່ໄດ້ໄປພີ່ນ້ອງເອີຍ. ນີ້ແຫຼະ ລາວກໍວ່າງ ລາວກໍໄປ ເຮັດໃຫ້ມັນແລ້ວ ຈະໄດ້ມີຂອງຕົວເອງ. ບາດນີ້ເຈົ້າເຮັດແລ້ວ ເຈົ້າກໍມີວຽກບ້ານການເມືອງ ເຈົ້າກໍຕ້ອງໄດ້ເສຍນຳເພິ່ນໄດ໋ບາດນີ້ ແມ່ນລະວະ? ເພາະວ່າເຈົ້າເປັນຄົນໃນບ້ານນີ້ ເມື່ອກ່ອນໄດ້ເສຍນຳເຂົາຢູ່ບໍ່? ບໍ່ໄດ້ເສຍ ຫຍັງກໍບໍ່ໄດ້ເສຍ. ແບບວ່າຄົນເສຍຊີວິດ ຄົນນັ້ນຄົນນີ້ ແບບປະກອບກັນ ເຜາກັບກັນໄຟນີ້ບໍ່ໄດ້ເສຍເນາະ ເພາະວ່າເຮົາບໍ່ໄດ້ມີຫຍັງເດ້. ເພາະວ່າອັນນັ້ນກໍຢູ່ກັບພໍ່ເຈົ້າເນາະ ພໍ່ເຈົ້າກໍບໍ່ໄດ້ຢູ່ໃນນີ້ຊ້ຳ. ຄືແບບນີ້ ສົມມຸດວ່າເຈົ້າມີເຮືອນມີຊານເປັນຂອງຕົວເອງ ເຈົ້າກໍຕ້ອງໄດ້ອອກເອງ ເສຍເອງຫັ້ນແຫຼ້ວ ຢູ່ນຳເພິ່ນ ແມ່ນລະວະ? ຄັນເຮົາບໍ່ເສຍ ເຮົາບໍ່ອັນນັ້ນກໍບໍ່ຄືເດ້ບາດນີ້ ເພິ່ນເກັບຫັ້ນເກັບນີ້ ເຮົາກໍຕ້ອງໄດ້ເສຍ ຊິໜ້ອຍຊິຫຼາຍກໍຕ້ອງຫາໄດ້ບາດນີ້ເນາະ. ຫາໄປເຮັດໄປນັ້ນແຫຼະ. ນີ້ແຫຼະພີ່ນ້ອງເອີຍ ທາງໜຸ່ມໂອຍ ກັບເພິ່ນກໍໄດ້ຢູ່ໄປ ພີ່ນ້ອງ ງອມໆແງມໆຂອງລາວນັ້ນແຫຼະ. ຊີວິດລາວກໍດີຂຶ້ນຫຼາຍເລີຍແຫຼະພີ່ນ້ອງເອີຍ ຊ່ວງນີ້ກໍທຳໃຫ້ລາວມີຄວາມສຸກຂຶ້ນເນາະ ໝັ້ນໃຈຂຶ້ນຫຼາຍ ໄຄກວ່າແຕ່ກີ້ເດ້ ຫຼົບໆໆໆ ຢ້ານບໍ່ແຕ່ກີ້? ຖາມກ່ອນ ຫຼືວ່າແນວໃດ? ບໍ່ແມ່ນວ່າຢ້ານ ແບບບໍ່ຢາກ ເວົ້າງ່າຍໆກໍອາຍນະ. ເຮົາຍັງບໍ່ຊິນເນາະ ຄືແບບນີ້ຍັງອາຍຢູ່ບໍ່ ຫຼືວ່າທຳມະດາ? ບັດອາຍບັດວ່ານີ້ແຫຼະ. ມັນກໍມີແດ່ເນາະ ແຕ່ວ່າເຮົາກໍຍັງບໍ່ຄ່ອຍຊິນກັບມັນ. ຄັນລາວຊິນແລ້ວ ອັນນັ້ນກໍທຳມະດາ ຄືຂ້ອຍມາຖາມເຈົ້ານີ້ແຫຼະ ຂ້ອຍກໍຖາມຫຍັງເດ້ດີ ເວົ້າໄດ້ເດ້ດີວ່າ ກໍຢາກເວົ້າໃຫ້ມັນອອກມາດີທີ່ສຸດຫັ້ນແຫຼະເນາະ. ເພິ່ນກໍຢາກເບິ່ງຢາກຊົມ ຄືຊີວິດຂອງເຈົ້າ ເຈົ້າກໍມີຫຍັງເຈົ້າກໍເລົ່າໃຫ້ຟັງ ແບບນັ້ນແບບນີ້ ກະຊີວິດເຮົາແນວໃດຊິປ່ຽນໄປ ເຮົາຊິໄປທາງໃດ ກໍຕ້ອງແນະນຳກັນເນາະ ມີຫຍັງກໍປຶກສາກັນ ຄຸຍກັນ. ນີ້ແຫຼະພີ່ນ້ອງເອີຍເນາະ ທາງໜຸ່ມໂອຍ ອັນນີ້ລົດໄຖຊ່າງບໍ່? ເພິ່ນໄປກົບໄມ້ຢູ່ໃສນີ້ສ່ວນຫຼາຍ? ຢູ່ເຮືອນຊ່າງຢູ່ແຄມທາງ. ເພິ່ນກົບແລ້ວເພິ່ນຊິມາແກ່ເອົາ. ກົບແລ້ວເພິ່ນແກ່ມາ. ແກ່ມາໄວ້ພີ້. ອັນນີ້ເພິ່ນຂຶ້ນນັ້ນໃສ່ຂ່າວໃນມື້ວານນີ້ບໍ່? ຕັ້ງເສົານີ້ໄດ້ຊະ? ມື້ນີ້ ມື້ນີ້ກໍຫາຕັ້ງແຕ່ເສົານີ້ບໍ່? ຄັກໄດ໋ເຮືອນໜຸ່ມໂອ ພໍ່ໃຫຍ່ ເສົາກໍເສົາປູນ ຄັກອີ່ຫຼີພີ່ນ້ອງເອີຍ. ສ່ຳຊິຢູ່ ສ່ຳຊິເຊົາ ລາວກໍໄດ້. ນີ້ແຫຼະພີ່ນ້ອງເອີຍ ຊີວິດຄົນເຮົາ ຮອດຈຸດໆ ມັນປ່ຽນ ມັນກໍປ່ຽນໄດ້ເນາະ. ຮອດຈຸດໝາຍປາຍທາງ ມັນປ່ຽນກໍປ່ຽນພີ່ນ້ອງເອີຍ. ນີ້ແຫຼະ ໃຜກໍມອງບໍ່ເຫັນອະນາຄົດ ບັດມັນພຸກບາດດຽວມັນກໍມີໂລດ ຢ່າງຄືກັນແຫຼະ. ໂອເຄພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ. ທາງໝໍຈ້ອຍກໍຊິຂໍຈົບຄລິບໄວ້ກ່ອນພີ່ນ້ອງ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນ້ອງເອີຍ. ກໍມາໂອ້ລົມກັບນ້ອງເພິ່ນນີ້ແຫຼະພີ່ນ້ອງເນາະ ເຮົາກໍເຫັນນ້ອງເພິ່ນໄດ້ ເຮົາກໍດີໃຈນຳພີ່ນ້ອງເອີຍເນາະ. ກໍຢາກໃຫ້ນ້ອງເພິ່ນໄດ້ຄືບ້ານຄືເມືອງເພິ່ນ ໃຫ້ມີເຮືອນມີຊານເປັນຂອງຕົວເອງນັ້ນແຫຼະພີ່ນ້ອງເນາະ. ກະຢາກເຮັດຫຍັງ ກະເຮືອນຕົວເອງກະມີເນາະ ເຮົາມີແນວເຮັດແນວຫາ ມັນກະສະບາຍ ຫາເງິນຫາຄຳ ມັນກະບໍ່ຄິດຫຍັງຫຼາຍ ກະໄປຫາໄປ. ໂອເຄພີ່ນ້ອງ ສະຫວັດດີ ແລະ ສະບາຍດີ. ໂດຍ.